ເອງ ມີຊື່ວ່າ ທິບຈັນ ສັນຍາແສງ ຫຼືວ່າ ສຸລິນ ສຸກລີເນາະ ຈະມາຂໍສຳພາດເຂົາເນາະ ເຂົາມາແຂ່ງຂັນກິລາຢູ່ທີ່ແຂວງອັດຕະປື ກິລາປະຈຳປີເນາະ. ໄປສຳພາດນາງນີ້ກ່ອນເນາະ ມືສູ້ຂອງ ບສ ຈະ ບໍ່ມີການແລ່ນໜີ ໄປມາ ມາ ເອົາບໍ່ ຂ້ອຍເຮັດແລ້ວ ອັນນີ້ມີຄວາມຮູ້ສຶກໃດເນາະ ທີ່ອັນນັ້ນ ຈະໄດ້ມາແຂ່ງຂັນກິລາປະຈຳປີໄດ້ເນາະ? ຕົວເອງກະມີຄວາມແບບພາກພູມໃຈເນາະ ທີ່ວ່າ ນ້ອງເອງກະດີໃຈເນາະ ທີ່ວ່າເປັນຕົວແທນໃຫ້ແກ່ ມສ ຈັນທາ ທີ່ມາແຂ່ງຂັນກິລາໃນມື້ນີ້. ມາຫານາງຈິວາພອນເນາະ ຈູເບີ 6 ນັ້ນເອງ. ອັນກ່ອນ ອັນນັ້ນນາງຈູນີ້ນະ ມີປະສົບການຜ່ານການຫຼິ້ນກິລາມາຫຼາຍປານໃດແລ້ວເນາະ ແລະ ເຮັດຈັ່ງໃດຈຶ່ງໄດ້ເຂົ້າຕິດທີມນັ້ນທີມນີ້ຂອງເຂົາເນາະ? ເພິ່ນວ່າບໍ່ເວີ ມັນກໍເຂົ້າເວີເດີ. ຂໍສະບາຍດີເນາະທຸກຄົນ ທີ່ວ່າມື້ນີ້ໄດ້ມາຮ່ວມໃນງານ ແລ້ວກໍຮູ້ສຶກດີໃຈຫຼາຍ ເຊິ່ງວ່າເປັນຕົວແທນຂອງທີມໂຮງຮຽນ ມສ ຈັນທາເນາະ. ກ່ອນຊິໄດ້ເຂົ້າຕິດທີມ ເຮົາກໍຕ້ອງຕັ້ງໃຈຝຶກຊ້ອມເປັນຢ່າງດີ. ເອົາ ຕອບຄຳຖາມ ມັນເດັກກໍຕ້ອງຕອບ ມັນເນາະ ເຮົາມີຫຍັງຊິເວົ້າຢູ່ສ່ຳນີ້ແຫຼະ. ຂອບໃຈຫຼາຍໆ ຕໍ່ໄປ ໄດ້ເນາະ ໂອ້ ໄດ້ຕິ ຮູ້ສຶກຈັ່ງໃດຈັ່ງໄດ້ນຸ່ງເສື້ອທີມ. ໂອ້ ໄດ້ເນາະ ມືສູ້ຂອງທີມຈັນທາ ອັນນີ້ ອັນໜ້າມາພົບໜ້າເວີຍ ເບິ່ງ ດຽວຂໍສຳພາດເນາະ ພົບໜ້າແມ່ ພົບໜ້າແມ່ ບໍ່ໄດ້ ບໍ່ໄດ້ ຄົນພິການເລີຍນີ້ ວ່າ ອັນນັ້ນ ມີຄວາມຮູ້ສຶກໃດເນາະ ທີ່ໄດ້ເຂົ້າມາໄປຕີໃຫ້ທີມໂຮງຮຽນເຮົາ? ອັນໜ້າໄປພົບແລ້ວ ອັນນັ້ນ ອັນນີ້ຖືວິດຈອດຖາມ ຢ້ານແຮງເນາະ ຕາຈົນແດງເລີຍ ອາດຈະໄປຫາຕີພວກເຕະບານຍ່າງມາ. ອັນນີ້ເຕະບານເນາະ ຂອງທີມຈັນທາ ນີ້ແມ່ນຂໍໃຫ້ສະເໜີຊື່ ແລ້ວກະວ່າການແຂ່ງຂັນນີ້ໃນລູກທີມນີ້ເປັນຈັ່ງໃດ ຊ່າງເນາະ ຂໍບອກ. ສຳລັບລູກທີມເຮົາເນາະ ກະມີການຝຶກຊ້ອມມາປະມານ 3 ເດືອນແລ້ວເນາະ ກະຫວັງວ່າຄືຊິໄດ້ຮັບຜົນດີເນາະ. ນີ້ກະວ່າຈະໄດ້ເຂົ້າຮອບສີ່ທີມ ວ່າໄດ້ຊິງນຳເຂົາຢູ່ບໍ່ເນາະ? ພວກເຮົາກະຫວັງວ່າຊິຕິດໜຶ່ງໃນສາມເນາະ. ສຳລັບພວກເຮົາກະກຳລັງ ຊຳຊຸງ ກາແລັກຊີໂນດເນາະ. ຊຳຊຸງ ກາແລັກຊີ ໂນດ ໃນການອຸປະຖົມ ຊຳຊຸງ ມີລາຍໄດ້ຈາກໂຮງແຮມອະລຸນສົດໃສແມ່ນບໍ່ເນາະ? ວ່າ ເຈົ້າ ໃຫ້ນຳໃຫ້ເນາະ. ສຳລັບໂຮງແຮມອະລຸນສົດໃສເນາະ ກະສະໜັບສະໜູນພວກເຮົາເປັນ ບໍ່ແມ່ນສະປອນເຊີຫຼັກເນາະ ກະສະໜັບສະໜູນກະມີຫຼາຍບໍລິສັດເນາະ. ຢາກຂໍສະເໜີເນາະ ຍ້ອນເຂົ້າບ້ານພັກຫຼາຍໆບໍ່ ເຂົາຈັ່ງສະໜັບສະໜູນໃຫ້. ອັນນັ້ນກະແມ່ນເນາະ. ໂຮງຮຽນ ມສ ຈັນທາເຮົານີ້ ສຳລັບບ້ານເຕະຊາຍນີ້ກະ ພວກເຮົາກະຄາດຫວັງໄວ້ສູງເນາະ ກະວ່າຕິດໜຶ່ງໃນສາມແຫຼະ. ໂອ້ຍ ຢ່າຫວັງສູງຫຼາຍ ເປັນຫຍັງບໍ່ຫວັງທີໜຶ່ງເລີຍ ນົບໃນຕິ. ອັນນີ້ຜ່ານການສຳພາດມາເນາະ ກະຫຼາຍສິ່ງຫຼາຍຢ່າງທີ່ໄດ້ບອກຄວາມຄິດແຕກຕ່າງກັນ ພິທີກອນກໍຂໍລາໄປກ່ອນ ຂ້າພະເຈົ້າ ທີມອາຈານ ຂໍແສງ ຂໍຂອບໃຈ.